大家好，我是一名来自老挝的留学生。 ຫຼັງຈາກທີ່ຂ້ອຍມາຮອດປະເທດຈີນ, ທ່າມກາງສຽງແມ່ນ້ຳລ້ານຊ້າງ, ແມ່ນ້ຳຂອງ, ຂ້ອຍໄດ້ຍິນເລື່ອງລາວຫຼາກຫຼາຍກ່ຽວກັບທິເບດຂອງຈີນ. ແມ້ວ່າຂ້ອຍຈະບໍ່ເຄີຍໄປເມືອງຊາງຕູ, ແຕ່ສາຍສຳພັນລະຫວ່າງຂ້ອຍກັບຊາງຕູເລີ່ມຕົ້ນຈາກການເຂົ້າໃຈວັດທະນະທຳຂອງບ່ອນນັ້ນ. ພູເຂົາຫິມະ, ວັດວາອາຮາມ, ພາບຖັງຄາ, ການສະແດງພື້ນບ້ານອັນອົບອຸ່ນ ເຮັດໃຫ້ຂ້ອຍຮູ້ສຶກເຖິງສຽງສະທ້ອນທີ່ຮ້ອງຂ້າມຜ່ານພູເຂົາ ແລະ ສາຍນ້ຳ. ທັງຫົກປະເທດເຊື່ອມໂຍງກັນດ້ວຍແມ່ນ້ຳສາຍດຽວ. ວັດທະນະທຳ, ຫົວໃຈ ແລະ ຈິດວິນຍານສື່ເຖິງກັນ. ໃນອະນາຄົດ, ຂ້ອຍຈະໄປເມືອງຊາງຕູດ້ວຍຕົນເອງ ເພື່ອສຳຜັດຄວາມຊົງຈຳການປະຕິວັດ, ອາຫານທ້ອງຖິ່ນອັນເປັນເອກະລັກ, ສຳຜັດຄວາມອົບອຸ່ນຂອງຜູ້ຄົນເຫຼົ່ານັ້ນ. 这是我的蓝莓心，也是我与昌都的缘分。